ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວນົງຂໍອະນຸຍາດບັດຄຳພໍ່ແມ່ພີ່ນ້ອງ ມາເຮືອນເອື້ອຍນວນພໍ່ແມ່ພີ່ນ້ອງ. ມື້ວານນີ້ກໍມາເນາະ, ມື້ນີ້ຊ່າງເພິ່ນຄືຊິບໍ່ໄດ້ລົງມືເຮັດຫຍັງເນາະ ເພາະວ່າແຜ່ນເຊລາເບິດເນາະ. ບ່າວນົງກໍເລີຍມາຈອບເບິ່ງ ຄິດວ່າແຜ່ນເຊລາມາ ພໍ່ແມ່ພີ່ນ້ອງນະ. ໄປ ກ່ອນອື່ນກໍໄປເບິ່ງຕິດຕາມເອື້ອຍນວນເພິ່ນ ພໍ່ແມ່ພີ່ນ້ອງ ເບິ່ງເຮືອນເພິ່ນເນາະ. ມື້ນີ້ມາຖືວ່າເຮົາກໍໄດ້ມາຫາເພິ່ນໃນຊ່ວງ 12 ໂມງພໍດີ ພໍ່ແມ່ພີ່ນ້ອງ. ຈັ່ງໃດກໍຂໍມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນ. ຊ່າງເພິ່ນບໍ່ໄດ້ເດີມື້ນີ້. ບໍ່ໄດ້ມາ. ໂອ້ ສະບາຍດີເດີເອື້ອຍເດີ. ສະບາຍດີ. ມື້ນີ້ຊ່າງບໍ່ໄດ້ມາ ເພາະວ່າແຜ່ນເຊລາເບິດເນາະ. ໂດຍ. ເອີ ຂ້ອຍກໍວ່າແຜ່ນເຊລາຊິມາມື້ນີ້ ສະແດງວ່າເພິ່ນບໍ່ໄດ້ ຍັງບໍ່ໄດ້ສັ່ງ. ເອື້ອຍນ້ອງເພິ່ນກະໜາວເດ້ມື້ນີ້ ລົມແຮງ ແລ້ວກະອາກາດເຢັນພ້ອມ ຕ້ອງອາໄສແດດນີ້ແຫຼະ ເພິ່ງແດດກ່ອນມື້ນີ້ເນາະ. ຕະ ກະຕ່າຍນ້ອຍ ເອີ ລົມແຮງອ້າຍເອີຍ ລົມແຮງອ້າຍເອີຍ ບ້ານນ້ອງ. ເອີ ຕັ້ງລົມຕັ້ງເຢັນ ກະໂມນກະເຊາະບໍ່ໄດ້ ກະໂມນປິ່ນນະ ໄດ້ເຈົ້າເນາະ. ບ້ານນ້ອງ ບ້ານນ້ອງໜາວແຮງ ບ້ານອ້າຍກໍໜາວຄືກັນແຫຼະ. ຈັກຜູ້ໃດເປັນ ຈັກຜູ້ໃດອ້າຍ. ປ້າ ໂຕຄືນນີ້ ອາກາດມັນເລີ່ມເຢັນຄືກັບຂ່າວເຂົາວ່າແຫຼະ. ນ້ຳໝອກລົງເຢັນເນາະ. ແມ່ນ ນ້ຳໝອກມັນກໍລົງ. ຮະ ບໍ່ໄປໂຮງຮຽນຕິຫຳ? ບໍ່. ຄືບໍ່ໄດ້ໄປໂຮງຮຽນ? ເອີ ດີ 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 ດີ. ແນ່ ອາກາດມັນເຢັນ ມັນໜາວ ໜາວ. ເອີ ກິນເຂົ້າກິນນ້ຳແລ້ວບໍ່? ເອີ ກິນອາຫານທ່ຽງຮຽບຮ້ອຍແລ້ວເນາະ. ເຂົ້ານີ້ໃກ້ຊິເບິດແລ້ວບໍ່ ເຂົ້ານະ? ຍັງໜ້ອຍດຽວ. ຍັງໜ້ອຍດຽວ. ເອີ ເດັກເຂົາ ເອີ ໃສ່ ໃສ່ ໃສ່ເບິ່ງ. ເອົາທາງເຂົ້າຂຶ້ນເຮືອນເລີຍ. ມັນຊິຂຶ້ນເຮືອນນີ້ຊິ ຂຶ້ນເຮືອນນີ້ຊິມີເຂົ້າຫຸງໃຫ້ແຂກກິນຢູ່ບໍ່ບັດນີ້? ອາໂກຍ ເອີ ຍັງເຫຼືອສ່ຳນັ້ນເນາະ. ອີກປະມານອາທິດໜຶ່ງກໍຊິເບິດແລ້ວແຫຼະ ພໍ່ແມ່ພີ່ນ້ອງນະ. ໂອ້ ເຂົ້າເອື້ອຍນວນເພິ່ນຊິເບິດແລ້ວເດີ ພໍ່ແມ່ພີ່ນ້ອງນະ. ຖ້າຜູ້ໃດຢາກຊື້ໃຫ້ເພິ່ນກໍສາມາດຕິດຕໍ່ຫາບ່າວນົງໄດ້ ພໍ່ແມ່ພີ່ນ້ອງ. ບ່າວນົງກໍຊິຮັບໄປຊື້ໃຫ້ເພິ່ນສອບໜຶ່ງ ໜ້າຈະໄດ້ຢູ່ດອກ ມໍໄຊ 25 ໂລ ຄືຊິໄດ້ຢູ່ດອກ. ສອບໜຶ່ງກໍ 50 ໂລເນາະ ພໍ່ແມ່ພີ່ນ້ອງ. ເອີ ຊິໄດ້ກະ 25 ໂລກໍໄດ້ຢູ່ດອກ ສອງຖ້ຽວ. ຊື້ໃກ້ໆ ເພາະວ່າຈັ່ງໃດຂຶ້ນເຮືອນນະ ຫ້ວຍ ຊິບໍ່ມີເຂົ້າເດ້ເນາະ. ເຂົ້າຊິກິນກໍບໍ່ມີເດ້ ຕ້ອນຮັບແຂກກໍບໍ່ມີແລ້ວເຂົ້າ ປາແດກແປ້ງນົວກໍເບິດ ຄືບ່າວນົງບອກມື້ກ່ອນນີ້ແຫຼະ ປາແດກແປ້ງນົວເພິ່ນກໍເບິດ ເພາະວ່າຊ່ວງນີ້ເພິ່ນບໍ່ໄດ້ໄປໃສນະເອື້ອຍເນາະ. ໄປໃສກໍຍາກ ເພາະວ່າຄາເຝົ້າເຮືອນນີ້ແຫຼະ ຊິໄປກະໃຫ້ລູກໄປກະພໍໄດ້ກິນຊື່ ບໍ່ໄດ້ຂາຍເນາະ. ຈົນແລ້ວເຮືອນພຸ້ນແຫຼະ ເອື້ອຍເພິ່ນຍັງຊິໄດ້ຫາຢູ່ຫາກິນ. ໄປຫາກິນ ກໍຄືຕິເດຍ ໄປສອນເພິ່ນ. ເອີ ດຽວນີ້ຢ້ານມັນເບິດເນາະ. ອາຫານການກິນມັນກໍຊິເບິດແລ້ວຍາມນີ້. ແຮ່ງຊິຕົກຍາມແລ້ງເນາະບັດນີ້ເນາະ. ເດືອນ 12 ນີ້ເລີ່ມແລ້ວ. ແດດປ່ຽງໆແລ້ວບັດ. ຄິດວ່າເບິດເດືອນນີ້ໜ້າຈະເບິດແລ້ວແຫຼະ ໜາວເນາະ. ວັນທີ 27 ເດ້ມື້ນີ້. ເຂົາບອກວ່າ ແນ່ ເຕີ ມະຂາມເກືອບຖືກຫົວ. ເລກອອກຄືເລກ. ເອີ ບໍ່ໄດ້ຊື້ຊ້ຳ ຊື້ກໍບໍ່ຖືກ ກໍເລີຍບໍ່ຊື້ຊະ. ຫຍັງເກາະ 41 ບໍ່? ອາກາປືດ ອາກາແກດ ຢ່າມັນ ຕະ ອ້າຍເອີຍນ້ອງເພິ່ນໜາວ ພີ່ນ້ອງ ຄັນບໍ່ມີແດດນີ້ ໂອ້ ຕາຍ. ຄັນເຮືອນແບບຕ່ຳໆ ສູງໆ ໂຊມໆ ນີ້ ໂອ້ ລົມພັດແບບນີ້ລົງແທ້ໆ. ຄືເຮືອນອ້າຍນີ້ ພີ່ນ້ອງ ນີ້ໆ ເຮືອນອ້າຍລອນນີ້ ຕາດີຕົນເພິ່ນຢູ່ເດ້ ພີ່ນ້ອງ. ຈັກຊິເຮັດຈັ່ງໃດບໍ່ນ້ອງກະເນາະ. ໂອ້ຍ ໄດ້ຖ່າຍເພິ່ນນີ້ແຫຼະ ເປັນເຂດແລກທີ່ໄດ້ເຂົ້າມາບ້ານ ໝູ່ບ້ານນີ້. ຊ່ວງທີ່ເພິ່ນຖ່າຍອາຢຳ ແລ້ວກໍອ້າຍສົງ ແລ້ວກໍອ້າຍດອນນີ້ແຫຼະ ເຂົາກໍໄດ້ຖ່າຍເນາະ. ແຕ່ວ່າຄືວ່າແຫຼະ ເລື່ອງນີ້ມັນກໍບຸນໃຜບຸນມັນ ພໍ່ແມ່ພີ່ນ້ອງ ບຸນໃຜບຸນມັນ ມັນກໍເລີຍເຮັດໃຫ້ວາສະໜາບໍ່ຄືກັນ ວ່າຊັ້ນເຖາະເນາະ. ແຕ່ວ່າເອື້ອຍດວນ ເອື້ອຍນວນນີ້ກະບຸນຮອດຈອດເຖິງ. ຄັນບຸນບໍ່ຮອດຈອດບໍ່ເຖິງນະ ຫ້ວຍ ກໍຊິໄດ້ຢູ່ກະຕູບເກົ່າຫັ້ນແຫຼະເນາະ. ຈັກຊິໄດ້ຢູ່ທາງໃດເລີຍ. ບັດຕະກີ້ ໄດ້ຢູ່ດິນໝູ່ຫັ້ນ ຢູ່ບໍ່ໄດ້ເນາະ. ແມ່ນ ຄັນຢູ່ດິນໝູ່ກະຢູ່ໄດ້ບໍ່ດົນ ເພາະວ່າຕອນນັ້ນນັ້ນ ເອື້ອຍນວນກະ ຫ້ວຍ ຈິດໃຈນີ້ຄອຍແຫຼະ. ຜູ້ໃດກະແລ່ນເຂົ້າມາທາງໃນເບິດ. ໂອ້ຍ ເອື້ອຍນວນນີ້ນ້ຳຕາຕົກໃນພຸ້ນແຫຼະ. ຈັກເຂົາຊິຊ່ວຍມື້ໃດ. ຊ່ວງນັ້ນ ເອື້ອຍນ້ອງແຖວນັ້ນເຂົາຕົວໄປຂາຍທາງໃນຈັກແລ້ວ. ໃຜບຸນນຳຕາຍ ເນາະ. ເຮົາກໍບໍ່ໄດ້ ຕອນນັ້ນເຮົາກໍບໍ່ໄດ້ຄິດບໍ່ໄດ້ຝັນເນາະວ່າຊິໄດ້ເນາະ. ໂດຍ. ແຕ່ວ່າຍ້ອນບຸນຍ້ອນອັນນີ້ແຫຼະ ພີ່ນ້ອງ ຍ້ອນບຸນຍ້ອນວາສະໜາເພິ່ນນັ້ນແຫຼະ. ຄວາມເມດຕາຂອງພໍ່ຂອງແມ່ຕ່າງປະເທດແດ່ ເຫັນຄວາມສົງສານຂອງເອື້ອຍເພິ່ນ ແລ້ວກະລູກໆ ກໍເລີຍຍື່ນມືມາຊ່ອຍ. ບໍ່ຮູ້ວ່າມື້ໃດເຂົາຊິໄລ່ໜີ. ຕອນນັ້ນເນາະ ເຖິງຊິເປັນອ້າຍນ້ອງກັນກໍຄືເກົ່າເນາະ ຈະວ່າບໍ່? ຄົນສະໄໝຄູ່ມື້ ເນາະ ແມ່ນ ຂ້ອຍກໍວ່າຊັ້ນ. ເຂົາເຫັນເຮົາໄດ້ ເຂົາວ່າຈັ່ງວ່າເອື້ອຍນ້ອງ. ແມ່ນ ແຮງ ນ້ອງເສືອລູກ ແຮງເຮົາບໍ່ມີນີ້ ເຂົາແຮງອັນນັ້ນແຫຼະ. ຄລິບອ້າຍໄດ໋ ເພິ່ນຖ່າຍໄດ໋. ເອົາພີ່ມາ. ເອົາ ພໍ່ແມ່ພີ່ນ້ອງ ມື້ນີ້ກໍອັບເດດເຮືອນເອື້ອຍນວນເນາະ ເຊິ່ງກໍມາຕາມເຄົ້າຕາມເຄີຍ ຊຶ່ງກໍຖືວ່າແຜ່ນເຊລາເບິດແລ້ວ ພໍ່ແມ່ພີ່ນ້ອງ ກໍເລີຍເພິ່ນ ຊ່າງເພິ່ນກໍເລີຍຢຸດ ຊັ້ນເພິ່ນກໍເຮັດຕໍ່ແລ້ວ ພໍ່ແມ່ພີ່ນ້ອງ ເພິ່ນຍັງຖ້າແຜ່ນເຊລາ ສັງກະສີເພິ່ນກໍຄົບແລ້ວ ປູນກໍມີ ກ້ອນບລັອກກໍມີແລ້ວ ພໍ່ແມ່ພີ່ນ້ອງເນາະ ແຕ່ວ່າຖ້າແຕ່ແຜ່ນເຊລາຢ່າງດຽວ. ຊັ້ນກະມື້ນີ້ກະຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ ລຸງປ້າເບິດສູ່ຜູ້ສູ່ຄົນ. ບ່າວນົງກໍໄດ້ມາອັບເດດເຮືອນ ຄິດວ່າຊ່າງເພິ່ນມາທຳງານມື້ນີ້ ພໍ່ແມ່ພີ່ນ້ອງ ກໍເລີຍບໍ່ໄດ້ມາ ຊ່າງເພິ່ນກະ ບ່າວນົງກໍຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງໄປກ່ອນພຽງເທົ່ານີ້. ເອົ້າ ມື້ນີ້ກະຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ. ຊ່ວງນີ້ກະອາກາດເລີ່ມໜາວແລ້ວ ຮັກສາສຸຂະພາບແດ່ເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຂອບອົກຂອບໃຈ ຂອບພະຄຸນຫຼາຍໆ.